ມີແຕ່ເຮົາຊິຂຶ້ນໄປ. ນ້ອງແພ ໂອ້ ກາບສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບຕອນແລງວັນນີ້ ຂ້ອຍກະໄປປາດນ້ຳຕາວ ນ້ຳຕາວທີ່ເຮົາເຈາະໄວ້ມື້ນັ້ນ ເພາະວ່າຊ່ວງນີ້ນີ້ບໍ່ຄ່ອຍໄດ້ໄປ ແລະ ວັນນີ້ກະພໍ່ບໍ່ໄດ້ຢູ່ບ້ານ ເມືອບົວບິງ ກະເລີຍໄດ້ຝາກໃຫ້ຂ້ອຍນີ້ຂຶ້ນໄປປາດ. ໂອເຄ ມີແຕ່ທຸກຄົນສາມາດຕິດຕາມວິທີການປາດນ້ຳຕາວຂອງຄົນໃນຊົນນະບົດ. ເພິ່ນກະໄປເຈາະນ້ຳຕາວ ແຕ່ວ່າຈັກໜ້ອຍເຮົາກະແຍກໄປຄົນລະທາງ. ຕອນນີ້ກະເວລາ 5 ໂມງປາຍແລ້ວ. ນີ້ແຫຼະ ແຍກເພິ່ນຫັ້ນໄປທາງເທິງ ເຮົານີ້ໄປທາງລຸ່ມ. ທາງໄປເຈາະນ້ຳຕາວນີ້ກະບໍ່ໄກ ແຕ່ວ່າມີແຕ່ຂຶ້ນຄ້ອຍ. ຖ້າວ່າເຮົາອອກຈາກບ້ານນີ້ ເຮົາລົງຄ້ອຍ ບັດຂາກັບນີ້ເຮົາຍ່າງເມືອບ້ານກະຂຶ້ນຄ້ອຍຄືກັນ. ບັດເຮົາລົງແຕ່ກົກຕາວຫັ້ນ ລົງຄ້ອຍອີກ. ນົກ. ເຮົາຍ່າງໄປຕອນນີ້ກະໃກ້ຮອດແລ້ວ. ທາງຢູ່ນີ້ນີ້ສອງເສັ້ນອີກ ຫຼືວ່າສອງແຍກ. ແຍກເບື້ອງນີ້ກະໄປເຈາະກົກຕາວຄືກັນ, ເບື້ອງນີ້ກະໄປເຈາະກົກຕາວ. ອັນນີ້ທາງໂຕນີ້ແມ່ນພໍ່ເຮັດ, ຕອນເຮົາໄປເຈາະນີ້ແມ່ນເຮົາໄປທາງນີ້ແຫຼະ. ແລ້ວເຮົາຊິໄປທາງໂຕນີ້ເລີຍ. ນີ້ ຮອດແລ້ວ. ເຮົາຊິເບິ່ງກົກໂຕນີ້ນີ້ ວ່າພໍ່ນີ້ປະມີດ ເພາະວ່າມີດກະມີແຕ່ດວງດຽວ. ຖ້າລາວ ໂອ້ ລາວປະຢູ່ນີ້ ມີແຕ່ເຮົາຊິຂຶ້ນໄປເຈາະເລີຍ. ມີແຕ່ເຮົາຊິຂຶ້ນໄປປາດເລີຍ. ນີ້ແຫຼະນ້ຳ ພາຍໃນມື້ໜຶ່ງ ມີແຕ່ເຮົາຊິລອງກິນ ເພາະວ່າໂຕນີ້ນີ້ພໍ່ບໍ່ໄດ້ໃສ່ເປືອກໄມ້. ໂອ້ ຢູ່ເທິງຫັ້ນເຕັມແຕ່ມົດ. ເຮົາລອງເອົານ້ຳໃນກະຕຸກນີ້ກິນເລີຍ. ນີ້ ເຮົາລອງກິນເລີຍ. ລົດຊາດນີ້ຫວານ. ກົກຕາວ ນ້ຳຕາວນີ້ ຖ້າວ່າເຮົາບໍ່ໃສ່ເປືອກໄມ້ ມັນຍັງບໍ່ຂົມ ຫວານ. ຍັງໜ້ອຍດຽວ. ໂຕນີ້ນີ້ເຮົາຊິຖອກຖິ້ມ. ນີ້ ເຮົາ ເຮົາຈະມາເບິ່ງວິທີປາດ. ເຮົາປາດນີ້ ໂຕອ່ອນໆນີ້ ເຮົາປາດອອກເພື່ອໃຫ້ນ້ຳນີ້ມັນໄຫຼອອກ. ນີ້ ເຮົາປາດລຽບຮ້ອຍ ມີແຕ່ເຮົາຈະເອົາໂຕນີ້ ເອົາໂຕນີ້ມາໃສ່ເລີຍ. ນີ້ ເພື່ອໃຫ້ນ້ຳນີ້ມັນໄຫຼຕາມກະບັງໂຕນີ້ແຫຼະ ມັນໄຫຼເຂົ້າໃນກະປຸກ. ນີ້ ຖືວ່າສຳເລັດ. ອັນນີ້ກໍຄືກົກທີໜຶ່ງ. ນີ້ ເຮົາໃສ່ໂຕນີ້ນີ້ເພື່ອມັນກັນນ້ຳ ເວລາຝົນຕົກ ຫຼືວ່ານີ້ຄືໂຕນີ້ວຸ້ນ ເພື່ອບໍ່ໃຫ້ມັນໄຫຼເຂົ້າໃນກະບັງ. ເຮົາເອົາໄມ້ໂຕນີ້ແຫຼະມາສຽບໃສ່. ກະມີແຕ່ສ່ຳນີ້ແຫຼະ ມີແຕ່ເຮົາຈະໄປກົກຕໍ່ໄປອີກ. ເຮົາໄປກົກໃໝ່ອີກ. ໂອ້ ໂຕນັ້ນນີ້ນ້ຳເກືອບເຕັມເລີຍ. ໂຕນີ້ເຕັມເລີຍ. ເຮົາຈະຮ່າຍໃສ່ກະຕຸກ. ຕຸກໂຕນີ້ນີ້ພໍໃສ່ຮາກໄມ້ ຫຼືວ່ານີ້ເປືອກໄມ້. ໂຕນີ້ນີ້ຂົມ ເຮົາກິນບໍ່ໄດ້ ຖ້າກິນຫຼາຍນີ້ເມົາ ກໍເມົາຄືເມົາເຫຼົ້າເມົາເບຍຫັ້ນແຫຼະ. ເຮົາຖືກະປຸກແຕ່ບ້ານ ເຮົາຮ່າຍໃສ່. ນ້ຳນີ້ສີຂຸ່ນໆ ຖ້າບໍ່ໃສ່ເປືອກໄມ້ນີ້ບໍ່ເປັນຫຍັງ ນ້ຳໃສ ເຮົາກິນກະຫວານ. ນີ້ເປືອກໄມ້ທີ່ພໍ່ໃສ່ ມີແຕ່ເຮົາຊິຂຶ້ນໄປປາດ ແລ້ວກະໄປກົກໃໝ່ອີກ. ນີ້ ມີແຕ່ເຮົາຈະລອງກິນ ລົດຊາດນີ້ນີ້ຂົມ. ໂອ້ຍ ຂົມແຮງໂຕນີ້ ກິນຫຼາຍນີ້ເມົາ. ປຸກໜຶ່ງນີ້ ຖ້າວ່າຜູ້ໃດເຄີຍກິນນີ້ ປຸກໜຶ່ງນີ້ບໍ່ເມົາ ແຕ່ວ່າເຮົາບໍ່ເຄີຍກິນນີ້ເມົາ. ເຮົາຂຶ້ນປາດລຽບຮ້ອຍຫັ້ນ ແຕ່ເຮົາຈະໄປອີກກົກຕໍ່ໄປ. ຕອນເຮົາມາເຈາະນີ້ ກົກໂຕນີ້ເຮົາບໍ່ໄດ້ເຈາະ ອັນນີ້ພໍ່ເປັນຄົນເຈາະ. ແຕ່ເຮົາຊິໄປອີກກົກທີສາມ ເຮົາມາເຈາະນີ້ແມ່ນມີແຕ່ສອງກົກ ສາມກົກ ເຮົາມາເຈາະມື້ນັ້ນ. ກົກໂຕນີ້ນີ້ພໍ່ຍັງບໍ່ທັນໃສ່ກະບັງ ມີແຕ່ເຮົາຊິໄປເຈາະກົກໂຕນັ້ນກ່ອນ. ໂອ້ ກົກໂຕນີ້ພໍ່ກະໃສ່ກະປຸກ ມີແຕ່ເຮົາຈະຮ່າຍໃສ່ກະປຸກນ້ຳສະອາດທີ່ເຮົາຖືມາແຕ່ບ້ານ. ຖ້າວ່າມັນເຕັມນີ້ ເຮົາປະໄວ້ໃນກະຕຸກໂຕນັ້ນອີກ. ຮົາຈະຫາຍໃສ່ກະປຸກ ເຮົາລອງຊີມກ່ອນ. ໂອ້ຍ ຂົມ. ກະທົງນີ້ພໍ່ກະປະໄວ້ຢູ່ນີ້ເລີຍ. ພໍດີເຕັມເລີຍ ຍັງເຫຼືອອີກໃນກະຕຸກນີ້. ໂຕນີ້ຄືຍັງເຫຼືອນະ ນີ້ ເຮົາຈະປະເລີຍ ແລ້ວເຮົາເຈາະ ຫຼືວ່າເຮົາປາດຍອດ. ນີ້ ປາດອອກ. ຕອນນີ້ນີ້ເຮົາປາດກະສຳເລັດລຽບຮ້ອຍ ມີແຕ່ເຮົາຈະເມືອກົກທີ່ພໍ່ບໍ່ໄດ້ໃສ່ກະບັງ. ແຕ່ວ່າມີແມງຕໍມາຕອມກົກໂຕນີ້ນີ້ ນີ້ ເປັນຕາເສຍດາຍ ໝາກຈັນມັນເນົ່າຖິ້ມຊື່ໆ ມີແຕ່ໜູລະມາກິນ ຫຼືວ່າຮອກກະແຕ. ພໍໃສ່ກັບດັກນີ້ມັນບໍ່ຖືກ. ນ້ຳຕາວກະເຕັມຕຸກເລີຍ ເອົາເມືອໃຫ້ພໍ່ ບາງທີພໍ່ມາຈັກໜ້ອຍກະມີ ບາງທີກະມື້ອື່ນ ຖ້າວ່າເຂົາບໍ່ໃຫ້ເມືອນີ້ ເຂົາໃຫ້ນອນນີ້ກະລາວນອນເລີຍຢູ່ບໍ່ບິງ ລາວໄປກັບອ້າຍຫຍັບ. ຕອນໄປນີ້ເຮົາໄປທາງລຸ່ມ ກັບນີ້ເຮົາໄປທາງເທິງອີກນີ້ ທາງທີ່ເຮົາໃຫ້ພີ່ນ້ອງໄດ້ເບິ່ງຫວ່າງຢ່າງນີ້ແຫຼະ. ຕອນນີ້ເຮົາກະເມືອຮອດບ້ານແລ້ວ ເຮົາຈະມາເຮັດຂອງກິນ ເຂົ້ານີ້ແມ່ໜຶ້ງໄວ້ລຽບຮ້ອຍ ແຕ່ເຮົາຈະເຮັດຂອງກິນ ນີ້ ເຮົາຈະມາແກງໝາກບວບນີ້ແຫຼະ. ເຮົາຈະມາເອົາຊີ້ນແຫ້ງ ອັນນີ້ກໍຄືຂາໄກ່ທີ່ເຮົາປີ້ງໄວ້ ອັນນີ້ຈະແມ່ນໜູ ໜູແຫ້ງ ເຮົາເອົາຂາໄກ່ນີ້ແຫຼະມາເຮັດແກງ ມີແຕ່ເຮົາຈະເອົາໄປລ້າງເລີຍ. ຕອນນີ້ນີ້ໝາກບວບເຮົາກະຂູດລຽບຮ້ອຍ ແຕ່ເຮົາຈະລ້າງເລີຍ. ອັນນີ້ກໍຄືໝາກອຶນີ້ ເຮົາຈະໃສ່ເລີຍ ເພາະວ່າກະເທີນເຮົາເຮັດກິນຕອນເພນນີ້ກະເຮັດບໍ່ເບິດນີ້ ເຮົາຊິເຮັດກັບໝາກບວບນີ້ແຫຼະ. ຕອນນີ້ນີ້ເຮົາລ້າງກະລຽບຮ້ອຍ ມີແຕ່ເຮົາຈະຕັດເລີຍ ຕັດເປັນຕອນນ້ອຍໆ. ອັນນີ້ຂາໄກ່ເຮົາລ້າງລຽບຮ້ອຍ ມັນເຮົາຈະຕັດເປັນຕອນເລີຍ. ຜັກຂອງເຮົາກະເຮົາຊອຍໄວ້ລຽບຮ້ອຍ. ຂາໄກ່ ຊີ້ນໄກ່ຂອງເຮົານີ້ ເຮົາກະຕັດລຽບຮ້ອຍ ແຕ່ເຮົາຈະມາຕຳໝາກເຜັດອີກ. ໃນຄົກນີ້ແມ່ນໝາກແຂ່ນ ເຮົາຈະໃສ່ໝາກເຜັດເລີຍ. ນີ້ ໝາກເຜັດກັບກະທຽມນີ້ ເຮົາຕຳໄວ້ບ່ອນດຽວ. ນີ້ ໝາກເຜັດຂອງເຮົາກະເຮົາຕຳໄວ້ລຽບຮ້ອຍ. ມີແຕ່ຊິເອົານ້ຳຖອກໃສ່ໝໍ້ ແລ້ວກະຄ້າງໄວ້ເລີຍ. ຕອນນີ້ນີ້ເຮົາຄ້າງໄວ້ລຽບຮ້ອຍແລ້ວ ໝໍ້ຫັ້ນ ຖ້າໃຫ້ນ້ຳມັນຟົດກ່ອນ ແລ້ວຈຶ່ງຄ່ອຍໃສ່ຊີ້ນໄກ່ ແລ້ວກະຜັກ. ນີ້ ນ້ອງແພງນີ້ແອບຢືນ ເຮີ້ຍ. ຕອນນີ້ນ້ຳກະຟົດແລ້ວ ເຮົາຈະເອົາໝາກເຜັດໃສ່ເລີຍ. ແລ້ວກະເຮົາໃສ່ຜັກອີກ ແລ້ວກະຊີ້ນໄກ່. ລຽບຮ້ອຍ ເຮົາຈະອັດໄວ້. ເຮົາຈະໃສ່ເກືອແປ້ງນົວ. ໂອ້ ນ້ຳຟົດແຮງພີ່ນ້ອງເອີຍ. ຕອນນີ້ກະໃກ້ສຸກແລ້ວ ແລ້ວກະເຮົາຈະໃສ່ ເຮົາອັດໄວ້ແລ້ວກະປົງເລີຍ. ຂອງກິນຂອງເຮົາກະສຸກລຽບຮ້ອຍ ເຮົາຈະປົງເລີຍ. ມີແຕ່ເຮົາຈະຕັກໃສ່ຖ້ວຍເລີຍ. ເຮົາຕັກໃສ່ຖ້ວຍລຽບຮ້ອຍ. ອັນນີ້ກໍຄືຂອງກິນແຕ່ບໍ່ບິງ ທີ່ພໍ່ກັບອ້າຍຫຍັບເອົາມາແຕ່ບໍ່ບິງ. ນີ້ ໜ້າຈະແມ່ນຊີ້ນໝູ. ສຳລັບອາຫານແລງກະເບິດແຕ່ສ່ຳນີ້ແຫຼະ ແກງໝາກບວບໃສ່ຊີ້ນໄກ່ ອັນນີ້ກະຊີ້ນໝູທີ່ພໍ່ກັບອ້າຍຫຍັບເອົາມາແຕ່ບໍ່ບິງ ປົ່ນຂຽດ ຕອນນີ້ເຮົາຈັດພາເຂົ້າກະສຳເລັດຮຽບຮ້ອຍ ມີແຕ່ເຮົາຈະລົງມືກິນເຂົ້າເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ມາ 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 ມາ. ພໍ່ກັບອ້າຍຫຍັບກະມາແຕ່ບໍ່ບິງແລ້ວ ເຮົາຄິດວ່າເຂົາບໍ່ມາ ເຂົາກະມາຮອດໃໝ່ໆນີ້ແຫຼະ. ໄປດູເຂົາບໍ່?